Your kingdom come. ເທດສະການປັດສະຄາ ເຊິ່ງເປັນງານລ້ຽງຂອງຊາວອິດສະຣາເອນ ໃກ້ເຂົ້າມາແລ້ວ. ເທດສະການປັດສະຄາເປັນວັນລະນຶກເຖິງການທີ່ພະເຈົ້າຊົງຊ່ວຍປົດປ່ອຍຊາວອິດສະຣາເອນອອກຈາກອີຢິບ ຜ່ານທາງໂມເຊ. ເມື່ອຮອດເວລາເທດສະການປັດສະຄາ, ຜູ້ຄົນມາລວມຕົວກັນໃນກຸງເຢຣູຊາເລັມ, ເຊິ່ງເປັນທີ່ຕັ້ງຂອງພະວິຫານ. ພະເຢຊູກໍສະເດັດໄປຍັງກຸງເຢຣູຊາເລັມ ເພື່ອຮ່ວມສະຫຼອງເທດສະການປັດສະຄາດ້ວຍ. ຜູ້ຄົນຫຼວງຫຼາຍໄປກຸງເຢຣູຊາເລັມ ເພື່ອສະຫຼອງເທດສະການປັດສະຄາ, ແຕ່ພະເຢຊູຊົງມີເຫດຜົນຫຼາຍກວ່ານັ້ນ. ພະເຢຊູສັ່ງສາວົກວ່າ, ໃຫ້ໄປທີ່ໝູ່ບ້ານກົງກັນຂ້າມເບິ່ງ, ແລ້ວເຈົ້າຈະເຫັນລູກລາໂຕໜຶ່ງ, ປົດມັນອອກ ແລະ ນຳມັນມາພ້ອມ. ຖ້າຜູ້ໃດຖາມວ່າ ເປັນຫຍັງ? ຈົ່ງຕອບໄປວ່າ ອົງພະຜູ້ເປັນເຈົ້າຊົງປະສົງຈະໃຊ້ມັນ. ສາວົກໄດ້ເອົາເສື້ອຄຸມຂອງຕົນປູເທິງຫຼັງໂຕລາແລ້ວ, ພະເຢຊູກໍໄດ້ຊົງນັ່ງເທິງຫຼັງໂຕລາ. ຫຼັງຈາກນັ້ນ, ພະເຢຊູ ພະບຸດຂອງພະເຈົ້າທີ່ສູງສຸດ ກໍໄດ້ຂີ່ໂຕລາສະເດັດໄປຍັງກຸງເຢຣູຊາເລັມດ້ວຍທ່າທີທີ່ຖ່ອມ. ຜູ້ຄົນຈຳນວນຫຼາຍພາກັນຖືກ້ານຕານອອກມາຕ້ອນຮັບພະເຢຊູ, ໂບກກິ່ນປາມສູງ ແລະ ໂຫ່ຮ້ອງຂຶ້ນວ່າ, ໂຮຊານາ ພະເຢຊູ ບຸດຂອງດາວິດ, ຂໍຊົງຊ່ວຍເຮົາດ້ວຍ! ປະຊາຊົນຕ້ອນຮັບພະເຢຊູຜູ້ເປັນກະສັດ ໂດຍຖອດເສື້ອຜ້າອອກປູໄວ້ໃຕ້ພະບາດຂອງພະເຢຊູທີ່ຊົງຂີ່ໂຕລາ, ແລ້ວໃຫ້ພະເຢຊູຍ່າງໄປເທິງນັ້ນ. ໂຮຊານາ! ສັນລະເສີນພະອົງ! ຜູ້ຄົນຕ້ອນຮັບພະເຢຊູເໝືອນກັບວ່າກະສັດສະເດັດມາ. ພວກສາວົກຂອງພະເຢຊູກໍຮູ້ສຶກພູມໃຈ. ວ້າວ, ພະເຢຊູຂອງເຮົາສຸດຍອດແທ້ໆ! ພະເຢຊູຈະເປັນກະສັດໃນບໍ່ຊ້າ. ເມື່ອພະເຢຊູຂຶ້ນເປັນກະສັດ, ຂ້ອຍຈະເປັນຜູ້ຮັບໃຊ້ທີ່ຊ່ວຍເຫຼືອພະເຢຊູ. ຂ້ອຍຄືກັນບໍ? ແຕ່ພະເຢຊູຊົງຮູ້ດີວ່າ ສຽງໂຫ່ຮ້ອງຍິນດີຂອງຜູ້ຄົນເຫຼົ່ານັ້ນຈະຄົງຢູ່ໄດ້ບໍ່ດົນ. ພະເຢຊູຊົງຮູ້ວ່າພະອົງມາເພື່ອປະກາດແຜ່ນດິນຂອງພະເຈົ້າ, ບໍ່ແມ່ນເພື່ອການໄດ້ຮັບກຽດຂອງໂລກນີ້. ພະອົງສະເດັດເຂົ້າກຸງເຢຣູຊາເລັມເພື່ອແບກໄມ້ກາງແຂນແທນຄົນບາບ. ພະເຢຊູຊົງເບິ່ງໄປຮອບໆ ແລ້ວສະເດັດໄປຍັງພະວິຫານ. ເມື່ອພະເຢຊູສະເດັດມາຮອດພະວິຫານແລ້ວກໍຕົກໃຈ, ເພາະທີ່ພະວິຫານນັ້ນເຕັມໄປດ້ວຍພໍ່ຄ້າແມ່ຄ້າ. ພະເຢຊູເວົ້າດ້ວຍຄວາມໃຈຮ້າຍຫຼາຍວ່າ, ພະວິຫານຂອງເຮົາເປັນພະວິຫານທີ່ມະນຸດທັງຫຼາຍມາອະທິຖານ, ແຕ່ພວກເຈົ້າມາເຮັດໃຫ້ກາຍເປັນຖ້ຳຂອງໂຈນຊັ້ນຫວາ? ພະເຢຊູຊົງໄລ່ພວກພໍ່ຄ້າແມ່ຄ້າອອກໄປຈາກພະວິຫານ. ສ່ວນພວກປະໂລຫິດ ແລະ ທຳມາຈານຮູ້ເລື່ອງນີ້ ແລ້ວກໍອິດສາ ແລະ ຢ້ານພະເຢຊູ, ເພາະຜູ້ຄົນຫຼວງຫຼາຍເຮັດຕາມຄຳສັ່ງສອນຂອງພະເຢຊູ. ພວກເຂົາຄິດວ່າການຕີຄວາມ ແລະ ການເຜີຍແຜ່ພະຄຳພີຂອງພະເຈົ້າເປັນສິ່ງທີ່ຄົນລະດັບສູງຢ່າງພວກເຂົາເທົ່ານັ້ນທີ່ເຮັດໄດ້.